ນີ້ນ້ອງຊາຍເຮົາທຸກຄົນ ຍັງນ້ອຍໆເນາະ ບໍ່ທັນໃຫຍ່ຢູ່. ຂ້ອຍກໍນ້ອງຊາຍເດີ. ດຽວຊິໃຫ້ທຸກຄົນເບິ່ງວ່າ ເຮົາປູກມັນຕົ້ນປີນີ້ຫະ ໄດ້ຈັກຕັນນະ ໄດ້ຈັກຕັນ ໄດ້ຈັກລ້ານເນາະທຸກຄົນ. ດຽວພາທຸກຄົນໄປເບິ່ງໄປຊົມນຳກັນ. ສະບາຍດີ ແລະ ສະຫວັດດີເດີ ເບິດສູ່ຜູ້ສູ່ຄົນ. ສະບາຍດີຍາມແລງທຸກຄົນ. ຕອນນີ້ກໍຕອນແລງແລ້ວ ປະມານ 5 ໂມງທຸກຄົນ. ຕອນນີ້ກໍກຳລັງຊິພາທຸກຄົນໄປເບິ່ງມັນຕົ້ນເຮົາເນາະ ຫຼັງຈາກອັນ ກົ່ນແລ້ວ ກົ່ນແລ້ວກໍຂົນແລ້ວ ຂົນມາໄວ້ຢູ່ເຮືອນນີ້ແລ້ວທຸກຄົນ. ຕອນນີ້ກໍຂົນມາລຽບຮ້ອຍເນາະ. ຕອນນີ້ກໍກຳລັງຊິເອົາຂຶ້ນລົດທຸກຄົນ. ເຂົາເຈົ້າກຳລັງຊິເອົາຂຶ້ນລົດໃຫຍ່ແລ້ວ ແຕ່ວ່າມີແຕ່ເຂົາເຈົ້າເນາະ ເພາະວ່າເຮົາຫັ້ນເປັນໄຂ້ ເຮັດຫຍັງກໍບໍ່ໄດ້ເລີຍທຸກຄົນເນາະ. ເສຍໃຈທຸກຄົນ ພັດມັນຕົ້ນເຈົ້າຂອງ ພັດເຈົ້າຂອງເຮັດຫຍັງບໍ່ໄດ້ເນາະ ເຈັບຫົວຫະ. ດຽວຊິໃຫ້ທຸກຄົນເບິ່ງວ່າ ເຮົາປູກມັນຕົ້ນປີນີ້ຫະ ໄດ້ຈັກຕັນນະ ໄດ້ຈັກຕັນ ໄດ້ຈັກລ້ານເນາະທຸກຄົນ. ດຽວຊິພາທຸກຄົນໄປເບິ່ງໄປຊົມນຳກັນ. ນີ້ທຸກຄົນ ເຮົາບໍ່ໄດ້ເອົາໄວ້ຢູ່ເຮືອນເຮົາເອງເນາະ ເພາະວ່າເຮົາເອົາໄວ້ຢູ່ພຸ້ນແຫຼະ ຢູ່ລຸ່ມຫັ້ນ ຢູ່ເຮືອນເຂົາເຈົ້າຫັ້ນ. ບັນຍາກາດຂອງຕອນແລງທຸກຄົນ ສຽງຟ້າຮ້ອງຢູ່ທຸກຄົນ ຄືຝົນຊິຕົກນີ້ເນາະ. ມື້ນີ້ຝົນແບບວ່າມືດຄຶ້ມຢູ່ ຄືຝົນຊິຕົກທຸກຄົນ ແຕ່ວ່າກໍລອດຢູ່ເນາະ ຝົນບໍ່ໄດ້ຕົກ. ຕອນແລງນີ້ຟ້າຮ້ອງພ້ອມ ຕອນແລງນີ້ຄືຝົນຊິຕົກ ແຕ່ວ່າໂຊກດີຄືກັນທຸກຄົນ ຖ້າຝົນບໍ່ໄດ້ຕົກເນາະ. ຖ້າວ່າຝົນຕົກນີ້ ໂອ້ຍ ຄືຊິເອົາຂຶ້ນນັ້ນ ມັນບໍ່ໄດ້ດອກທຸກຄົນ. ຊ່ວງນີ້ນະ ຖ້າວ່າຕອນແລງນະ ຟ້າມັກຮ້ອງເນາະທຸກຄົນ. ຕອນແລງນະມັກຈະຝົນຕົກ ເພາະວ່າເຂົາເຈົ້າຈູດໄຮ່ເນາະ ກໍເລີຍຝົນຕົກ. ແຕ່ວ່າບ້ານຂ້ອຍນະ ບາງຄົນກໍຈູດແລ້ວ ບາງຄົນກໍຍັງບໍ່ທັນຈູດ. ແຕ່ວ່າເຮືອນຊຸຂ້ອຍນະ ຍັງບໍ່ທັນຈູດເລີຍ. ເຈີແມ່ຮ້າງອີກແລ້ວທຸກຄົນ. ແມ່ຮ້າງມາແຕ່ອາບນ້ຳ. ນີ້ພໍ່ເຮົາກຳລັງຊິເກັບເປົາທຸກຄົນເນາະ. ດຽວໄປເບິ່ງມັນຕົ້ນກ່ອນວ່າຫຼາຍສ່ຳໃດ. ວ້າ ເດັກນ້ອຍຫຼາຍອີ່ຫຼີ. ໂອ້ ນີ້ທຸກຄົນ ໄດ້ປະມານນັ້ນແລ້ວເນາະ. ແຕ່ວ່າຢູ່ນີ້ກະຍັງຫຼາຍຢູ່. ເຕັມເລີຍ. ລືມທຸກຄົນ. ປະມານ 100 ໄປ ໄປ ໄປ. 800 ແຮ ແຮ. 95 ເນາະ ເທື່ອມັນກໍຍັງ 95 ເອົາຂຶ້ນມັນຕົ້ນນີ້ກໍມີຜູ້ຍິງຜູ້ດຽວທຸກຄົນເນາະ ທີ່ວ່າເອົາຂຶ້ນມັນຕົ້ນນະ ແທນພໍ່ລາວຫະ. ປົກກະຕິຖ້າວ່າຂ້ອຍບໍ່ໄດ້ເປັນໄຂ້ກໍຂ້ອຍນີ້ແຫຼະເອົາຂຶ້ນ ແຕ່ວ່າຕອນນີ້ຂ້ອຍເປັນໄຂ້ ຂ້ອຍກໍເລີຍ ຂ້ອຍເຮັດບໍ່ໄດ້ ຂອງເຈົ້າເອງ ຂ້ອຍກໍເອົາຂຶ້ນບໍ່ໄດ້ ຂ້ອຍເຈັບຫົວ. ພໍ່ກັບແມ່ເຮົາກໍເກັບກະເປົາທຸກຄົນ ເກັບກະເປົາເອົາໄວ້ແບບ ເອົາໄວ້ຈົບດີເນາະ. ພໍ່ເຮົາກໍເບື້ອງນັ້ນ ແມ່ເຮົາກໍເບື້ອງນີ້ ເຮົາຢາກຊ່ອຍ ແຕ່ວ່າເຮົາຊ່ອຍບໍ່ໄດ້ທຸກຄົນ. ຖ້າວ່າເຮົາເກັບກະເປົາ ເຮົາກົ້ມຫົວແລ້ວມັນເຈັບທຸກຄົນ ຈັກມັນເປັນອີ່ຫຍັງ ເຮົາກໍບໍ່ຮູ້ຄືກັນວ່າມັນເປັນອີ່ຫຍັງທຸກຄົນ. ເຮົາມີແຕ່ນັ່ງເບິ່ງເຂົາເຈົ້າ ຕອນນີ້ເຮົາເຮັດຫຍັງບໍ່ໄດ້ເລີຍທຸກຄົນເນາະ ມີແຕ່ຖ່າຍເບິ່ງແຕ່ເຂົາເຈົ້າ. ນີ້ນ້ອງຊາຍເຮົາທຸກຄົນ ຍັງນ້ອຍໆເນາະ ບໍ່ທັນໃຫຍ່ຢູ່. ຂ້ອຍກໍນ້ອງຊາຍເດີ. ນ້ອງຊາຍເຮົາມີຄົນດຽວ. ສຳເລັດລຽບຮ້ອຍແລ້ວທຸກຄົນ ເບິດແລ້ວຄ່ະເນາະ ຈົນມືດຈົນຄ່ຳທຸກຄົນ. ຈັກໄດ້ເທົ່າໃດເດ້ ພໍ່ບ້ານ ໄດ້ເທົ່າໃດ? 10 ໂຕນຫວາ? ຕອນນີ້ເຂົາ ຫຼານກຳລັງຊິໄລ່ເນາະທຸກຄົນ ບໍ່ຮູ້ວ່າຊິໄດ້ຈັກຕັນນະ. ມາໄລ່ໄປ 7 ລ້ານ 3 ແສນ. ມັນພໍຕອນນັ້ນລະ ຕາຕີ ຫາກໍໄດ້ 10 ຕັນທຸກຄົນເນາະ 10 ຕັນ 400 ລ້ານບອກຫາ ກໍໄດ້ປະມານເງິນກໍໄດ້ 7 ລ້ານ 7 ລ້ານປາຍຫັ້ນແຫຼະ. ໂອ້ຍ ທຸກຄົນ ສ່ຳນັ້ນແຫຼະທີ່ວ່າມັນເຮົາເນາະທຸກຄົນ ປະມານນັ້ນ. ຈົນມືດຈົນຄ່ຳທຸກຄົນ ໄດ້ປະມານ 10 ຕັນເນາະ 10 ຕັນ 400 ເຂົາວ່ານະ 10 ໂຕນຫັ້ນແຫຼະ 400 ແລະເງິນ ຈຳນວນເງິນກໍປະມານ 7 ລ້ານ 7 ລ້ານປາຍ. ເຮັດໝົດປີທຸກຄົນ ໄດ້ແຕ່ 7 ລ້ານ ແຕ່ກໍ ເຮົາກໍບໍ່ໄດ້ເສຍຫຍັງເນາະທຸກຄົນ ໄດ້ເສຍແຕ່ແຮງແຫຼະ ໄດ້ແຕ່ 7 ລ້ານ. ບັດນີ້ຫາ ໃຊ້ໜີ້ຫວຽດນາມ ໃຊ້ໜີ້ຫວຽດນັ້ນ ເພາະວ່າເຮົາເອົາເງິນຫວຽດແລ້ວ 2 ລ້ານ ບັດນີ້ເຮົາຂາຍແລ້ວ ເຮົາກໍສົ່ງຄືນ 2 ລ້ານ ຍັງເຫຼືອ 5 ລ້ານທຸກຄົນ ໄດ້ແຕ່ 5 ລ້ານ. ເອີຍ ເຮັດໝົດປີທຸກຄົນ ເອົາແຮງເມື່ອຍໆຊິຕາຍແຫຼະ ໄດ້ແຕ່ສ່ຳນັ້ນ. ຖ້າວ່າປະມານນັ້ນ ໂລ 1000 ປາຍເນາະ ໂລ 1000 ປາຍ ຫຼືວ່າ 2000 ໜ້າຈະໄດ້ຢູ່ 10 ປາຍລ້ານນະ ແຕ່ວ່າໂລ 700 ຕອນນີ້ນະບໍ່ໄດ້. ຄວາມຝັນຂອງເຮົາທຸກຄົນ ຢາກໄດ້ລົດບໍ່ໄດ້ແລ້ວ ຢາກໄດ້ລົດບໍ່ໄດ້ແລ້ວ ບັດນີ້ທຸກຄົນ ເບິດຝັນເບິດຫວັງແຫຼະບັດນີ້. ແຕ່ກໍໄປກ່ອນທຸກຄົນ ຊິປິດຄລິບກ່ອນ ມັນມືດຄ່ຳແຫຼະ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ ສະບາຍດີເດີ ໄປກ່ອນ.